ທີ່ທາງພີ້ເພິ່ນຕຶກແຫຊຸມກັນເດີທາງພີ້. ນີ້ປາດຸກ ມາເດີກິນເຂົ້າ ທາງຫ້ວຍ ລູກປາປີ້ງ ປາດູນະພີ່ນ້ອງ. ອັນນີ້ກໍໄດ້ໜໍ່ໄມ້ມາຕົ້ມພີ່ນ້ອງ. ອັນນີ້ປາຊ່ອນເດີພີ່ນ້ອງເອີຍ. ວ້າຍ ຫັ້ນເດ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມາແຕ່ພຸ້ນນາອັນໄທ ແລ້ວກໍລົງມານາອີກພີ່ນ້ອງ. ປ້າ ມື້ກີ້ຢູ່ທາງດ້ານເທິງຫັ້ນນະ ລົດບັກຫຼາຍໆ ຄົນບັກຫຼາຍໆ ໜຶ່ງຄົນເມືອນຳແດ່ກໍມີເດ້ພີ່ນ້ອງ. ຕອນນີ້ຫັ້ນນະ ກະທາງລຸ່ມນີ້ກະບັກຫຼາຍໆ ໜຶ່ງຄົນຫາປາ ບັດນີ້ຫຼາຍອີ່ຫຼີ ມັນແດດແຫຼະ ຄົນມາຫຼາຍເດ້. ອັນນີ້ລູກແມ່ຂ້າຫຼັກ ຖາມວ່າໄດ້ທີຫຍັງ ໄດ້ທີ 20 ໝໍນີ້ໄດ້ທີ 3 ຫ້ອງດຽວກັນ ປ້າ. ບັກອັນນັ້ນເດ້ ຈັນ ບັກອັນນັ້ນ ລູກແຫຼມຫັ້ນໄດ້ທີຫຍັງລະ? ໂອ້ຮະ ໝໍນັ້ນ ບໍ່ແມ່ນ ທີ 15. ປ້າ ທາງນັ້ນຊ້ອມເຂົ້ານາຢູ່ເດ້ພີ່ນ້ອງ. ເບິ່ງ ຊິພາພີ່ນ້ອງເບິ່ງບັນຍາກາດນາ. ມາເດີ. ໂອ້ ມ່ວນໆ ໄດ໋ຢູ່ນານີ້ນະ. ມີແຕ່ຄົນ ຄົນອີ່ຫຼີລໍ ຄົນຫຼາຍອີ່ຫຼີ. ອັນນີ້ກະຄົນເຮັດຫຍັງນີ້ ໃສ່ມອງ. ເອົາອັນນັ້ນໃຫ້ແມ່ແດ່ ເດ້. ອັນນີ້ກະໃສ່ມອງ ຖືໄປກິນນະໄປ. ອັນນີ້ເຮັດຫຍັງນ້ອຍ ເອົາຖົງຜັກເດີ ຕຶກແຫເດ້ນີ້. ອັນນີ້ພໍ່ໝໍຫຼຽວບໍ່ນີ້ຫະ ຕຶກແຫ. ເອົາຊ້ອມປາ. ທາງພຸ້ນເຮັດຫຍັງນໍ ທາງພຸ້ນ ທາງພຸ້ນກໍຕຶກແຫເດ້ ທາງພຸ້ນ. ທາງນີ້ຕຶກແຫຢາງເດ້ ທາງນີ້. ທາງພຸ້ນເຮັດຫຍັງ ທາງພຸ້ນ ທາງພຸ້ນກໍຕຶກແຫ. ມັນຊິເມີດໆ ໄດ້ເດີພີ່ນ້ອງ. ບໍ່ໄດ້ຂາຍຫຳ ຂາຍເອົາໂລດ ບໍ່ມີ. ນີ້ເດ້ ມັນເປີດເອົາໂລດ ມັນບໍ່ໄດ້ແຊກະແຊ. ທາງນີ້ກໍຕຶກແຫ ຕຶກແຫ ຕຶກແຫຢາງເອົາ ຢາງນ້ຳຫັ້ນນະພີ່ນ້ອງ. ພີ້ ທາງພີ້ເຂົາເຈົ້າຕຶກແຫຊຸມ. ນີ້ເດ້ ພີ້ ທາງພີ້ເພິ່ນຕຶກແຫຊຸມກັນເດີ ທາງພີ້. ປ້າ ບໍ່ມີເຮືອເນາະ ຊິພາໄປເບິ່ງໃກ້ໆ ພີ່ນ້ອງ. ເຂົາເຈົ້າຕຶກແຫຊຸມ ເຂົາເຈົ້າຫວ່ານພ້ອມກັນຄັກໆ ເລີຍ. ນ້ຳມັນຍັງຫຼາຍ ຕຶກແຫຊຸມຫັ້ນມັນຈຶ່ງໄດ້ ຄັນວ່າຕຶກແຫແຍກຫັ້ນມັນບໍ່ຖືກປານໃດ. ນີ້ຕຶກແຫຊຸມລະໄດ້ ດູນະ ເຕັມໜອງເລີຍນະ ຄົນນະ. ທາງນີ້ກະເພິ່ນເຮັດຫຍັງນີ້ ພີ້ຈັກລຳນະພີ່ນ້ອງ ລອງນັບເບິ່ງດູນະ ຫຼາຍແທ້ໆ. ປ້າ ຂະໜາດນີ້ຍັງບໍ່ທັນໄດ້ນອນເດ້ພີ່ນ້ອງ. ມື້ຄືນບໍ່ໄດ້ນອນເລີຍ ບໍ່ໄດ້ນອນຈັກເມັດ. ກຳລັງຊິຫຼັບຕອນອັນນັ້ນຫັ້ນແຫຼະ ຕອນເຊົ້າ ພໍດີວ່າ 6 ໂມງປາຍຕື່ນມາ. ຕັດໄຕຊັ້ນໜາວມາໜາວ. ອັນນີ້ໜອງເຮົາພີ່ນ້ອງ ດູປາບວນ ປາຍັງມີຢູ່ເດ້. ເອົາຂຶ້ນໄປກະຫຼາຍເຕີບແລ້ວເດ້ພີ່ນ້ອງ. ເຮົາກະໄດ້ເງິນເທົ່າໃດ 7-8 ແສນບໍ່ແມ່ວະ? ໄດ້ເປັນລ້ານປາຍ ໄດ້ເປັນລ້ານປາຍແລ້ວບໍ່? ແມ່ນບໍ່? ບໍ່ແມ່ນ ມັນບໍ່ທັນໄດ້ເບິດບໍ່? ອ່ະ ພາ ມາເອົາປາເຊົ້ານີ້ ຫຼືວ່າໄດ້ເປັນລ້ານປາຍ ບັດນີ້ເອົາປາເອົາຂຶ້ນໄປໃໝ່ກໍຍັງຈັກໂລເດ. ແມ່ນບໍ່? ເຮົາຄືວ່າລາວວ່າໄດ້ 7-8 ແສນເດ້. ອັນນີ້ພີ່ນ້ອງ ປາດຸກ ອັນນີ້ຫາ ຍັງທັນໄດ້ສະຫຼຸບກັນວ່າໄດ້ເທົ່າໃດ. ນີ້ປາດຸກ ມາເດີກິນເຂົ້າ ທາງຫ້ວຍ ສົ່ງທິບໄດ້ນີ້ຫະ ມາອັນນັ້ນ ແລ້ວກະເອົາໃຫ້ໝານອນ. ມື້ຄືນນີ້ໝາໜາວ ບໍ່ມີແນວໃຫ້ໝານອນ ໝາກະມາເໝິດມື້ຄືນນີ້ ແລ້ວກະຢູ່ນີ້ອີກ ຢູ່ໃນນີ້ພີ່ນ້ອງ. ປາໃຫຍ່ກໍມີເດ້ ຈັກຊິໃຫ້ເບິ່ງໄດ້ຫຼືບໍ່ນີ້ ມັນຢູ່ໃນຫຍ້າຫັ້ນນະ. ປາ ໂຕບັກໃຫຍ່ ແຕ່ວ່າມັນໃຫ້ເບິ່ງບໍ່ໄດ້ພີ່ນ້ອງ ເພາະວ່າຢູ່ໃນ ໃຫຍ່ໆ ໂຕບັກໃຫຍ່ ຢ່າມັນອອກ. ປານັ້ນບັດເປີດກ່ອນຈັ່ງເບິ່ງ. ອັນນີ້ກະແມ່ນໃນປານີ້ ປາ ໂຕບັກໃຫຍ່ ພຸ້ນນະ ພຸ້ນເດ້ ພຸ້ນນະ ເຫັນຢູ່ບໍ່ພີ່ນ້ອງ? ອັນນີ້ເຫັນປານ້ອຍເດີ ນີ້ ນີ້ປາໃຫຍ່ນີ້ ຫົວມັນ ເຈົ້າ ໂຕນີ້ບໍ່ຈັກຖີບກຳບໍ່ຫຸ້ມ ເບິ່ງບໍ່ໄດ້ເນາະ. ໂອ້ ປາ ເອົາ ມັນມີໂຕຕາຍແລ້ວ ແຕ່ວ່ານີ້ເດີ. ເບິ່ງດູໃນຍ່າງໂຕນີ້ ຍ່າງທາງຫຼັງ ຄືບໍ່ເຮັດກະສັງໄວ້ ນັ້ນແຫຼະ ວ່າໃຫ້ເຂົາຍຶດຢູ່. ອັນນີ້ກໍໄດ້ໜໍ່ໄມ້ມາຕົ້ມພີ່ນ້ອງ ມັນແລ່ນເຂົ້າມາໂລດເດ້. ພໍສະຕາຍກໍໄປຕັດອັນ ຢ່າໄປຈົງມັນ ໄປຕັດຫຍ້າ. ຮອບສອງໃນປ່າຊິໄດ້ຫຼາຍ. ປ້າ ສະອອນເຂົາຕຶກແຮ່ຫັ້ນນະ ເປັນຕາມ່ວນເດ້ພີ່ນ້ອງເອີຍ. ປ່ອຍກໍປ່ອຍກາງຄືນ ເຕັມຢູ່. ມັນຍາມເຮົາປ່ອຍມັນກໍບືນເອົາເອງ. ເມນູອາຫານທ່ຽງ. ເຮົາກໍກິນເຂົ້າແລ້ວພີ່ນ້ອງ. ອັນນັ້ນເຂົາກໍມາສາມເຂົ້າບໍ່ຫະ? ຈ້າງຄົນສາມບໍ່ຫະ? ຫຼາຍເນາະ. ເຂົ້າລະຫວ່າງເນາະ. ແຕກ ແຕກໃຫ້ແຕ່ເທິງແຄມນາ. ມັນອັນນັ້ນ ລາວຫວ່ານຖືກຫຍ້າບໍ່ຈັກ. ຄົນນຳເຈົ້າແຈະ. ນີ້ ທາງນີ້ສາມເຂົ້າ ສາມເຂົ້າ ພີ່ນ້ອງ ເລືອກປາ ເລືອກປາປີ້ງ ຈົກເອົາ. ປາຕົວໜຶ່ງຫາ ມັນຖືກເບັດ ໄດ້ເຫັນແຕ່ເບັດອັນຄາຢູ່ ຫວານ ມັນສອງໂຕຕາຍວະນະ. ນີ້ພີ່ນ້ອງ ໂຕບັກໃຫຍ່ອີ່ຫຼີເດ້. ມັນກໍເອົາເປີເຊັນແລ້ວ. ໂຕມັນຕາຍເຫິງກໍບໍ່ຕ້ອງກິນກໍໄດ້ ເອົາເມືອເຮັດສົມ ເອົາໂຕມັນຕາຍມາ ນີ້ເຜົາໂຕໃຫຍ່ນີ້ໜ້ອຍ. ໂຕນີ້ແຫຼະ ພໍແລ້ວ ສ່ຳນີ້ ສອງໂຕນີ້. ໂຕໃຫຍ່ເອົາອອກມາດູຫາ ໃຫຍ່ອີ່ຫຼີ ເອົາອອກມາໄວ້ ແລ້ວມັນຕາຍແລ້ວ ເອົາໄວ້ເຮັດຫຍັງ? ມັນກໍເກີໝໍຊື່ໆ. ຕາຍໂຕໃຫຍ່ ຕາຍເສີຍໂຕໃຫຍ່ຫັ້ນນະ. ອັນນີ້ກໍຕາຍໝົດແລ້ວນີ້ ເອົາລະ ເຫັນຫໍ່ສົມ ດູພີ່ນ້ອງ ດູນະ. ດູນັ້ນ ປາ ດູນະພີ່ນ້ອງ ກຳຈົນບໍ່ຫຸ້ມ ໂຕບັກໃຫຍ່ໜຶ່ງ ມີລະໂລນີ້ເນາະ ຫາກະຕາຍເດ້ນີ້ ຢູ່ທົ່ງໄຮ່ທົ່ງນາ ເບິ່ງດູນະພີ່ນ້ອງ. ເພິ່ນສາມເຂົ້າ ຫຼາຍຄົນເລີຍ ປີນີ້ຖືວ່າອ້ອມໝົດເລີຍນານີ້ນະ ແຖວນີ້ ອ້ອມໝົດເລີຍ. ປ້າ ເອົາ ເຮົາກໍຄິດພໍ້ວ່າລືມຖ່າຍອັນກິນແກງໜໍ່ໄມ້ພີ່ນ້ອງ ມື້ກີ້ກິນແກງໜໍ່ໄມ້ ກິນແກງໜໍ່ໄມ້ຫາກະແລ້ວ ກິນແກງໜໍ່ໄມ້ ແກງໜໍ່ໄມ້ຍົວໆ ພີ່ນ້ອງ ຢູ່ນາແຊງ ສຸກລຽບຮ້ອຍ ປີ້ງປາຄໍ່ໃຫຍ່ ໃຫຍ່ບໍ່ໃຫຍ່ກໍໃຫຍ່ກວ່າໜ້າຄົນພຸ້ນນະ ຜູ້ ເບິ່ງດູພີ່ນ້ອງ ຮ້ອນ ຊີມເທົ່າໃດກໍຕອນມັນຮ້ອນໆນະ. ຈັກໜ້າຊິໄປຖືກອີ່ຫຍັງມື້ຄືນນີ້ ສົງໄສຖືກເລັບຕົວເອງບໍ່ ຫຼືຫຍັງຖືກກໍບໍ່ຈັກເດ້ພີ່ນ້ອງ ແສບເບິດ. ຢ້ານເລັບປະຈຳມື້ຄືນນີ້ເປັນຜື່ນເຕັມໜ້າ ຈັກໄປແພ້ຫຍັງ ຂ້າໄປຈັບໜ້າບາດ. ຊິພາພີ່ນ້ອງໄປເບິ່ງປາ ປາດຸກ ປາ ໂອ້ຍ ເຮົາບໍ່ມີຄວາມສາມາດເອົາມັນໄດ້. ຫັ້ນຕັກເອົາຫັ້ນ ຫັ້ນກະຕາ ໃສ ກະໂຕ ອຸ້ຍ ແມ່ເຖົ້າເອີຍ ລົງໄປຫັ້ນນະ ພຽງແອວເລີຍ ພຽງແອວ. ເຮັດຈັ່ງໃດໝູ່ເຈົ້າ? ປາ ອັນນີ້ປາສອນເດີພີ່ນ້ອງເອີຍ ອັນນີ້ປາສອນ ຫື ປາງາມອີ່ຫຼີ. ແມ່ເຮົານີ້ແຫຼະ ແມ່ມຶງບໍ່ຄືວ່າແມ່ເຖົ້າ ແມ່ເຮົາ. ແມ່ ປ້າ ເຈົ້າມາແຕ່ໃສແຫຼະ? ກູວ່າບອກໃຫ້ມັນມາລົງໃນນີ້. ໂອ້ຍ ລາວມາເອົາປາຊື່ໆ ລາວບໍ່ໄດ້ອັນມາລົງ. ປ້າ ມາແຕ່ເຫິງປານໃດນີ້ຫະ? ບ່າຍ. ບ່າຍ ເບິ່ງດູພີ່ນ້ອງ ເຕັມອາຍະ ຕອນນີ້ 4 ໂມງແລງ ຜູ້ໃດກະມາຫາກິນ ພໍໄດ້ກິນແລ້ວກະກັບ. ອັນນີ້ເພິ່ນຄືຊິໜາວແຮງແລ້ວເພິ່ນຈຶ່ງຂຶ້ນນີ້ ບໍ່ສັ່ນກະໜັກກະຕາ ລົງມາຫາປາດຸກ ປາຄໍ່ ປາດຸກຕົວບັກໃຫຍ່. ເອົາແມ່ເຈົ້າມາ ຄັນເຈົ້າຈັບໄດ້ເອົາໂລດ. ກູເອົາໄປໃສ່ພາງຫັ້ນ ຜູ້ກວນມັນຫັ້ນ ຫັ້ນ ຫັ້ນ ໃຫ້ຜູ້ນຸ່ງຊົງຫັ້ນລົງ. ນຸ່ງຊົງຕິ ນຸ່ງຜ້າຕະໂຫຼ. ຜູ້ນຸ່ງຜ້າຕະໂຫຼນະ. ຜູ້ນຸ່ງຜ້າຕະໂຫຼຫັ້ນ. ຈັບໄດ້ຈັບເອົາໂລດ. ເຮົາລົງຈັບ ເຮົາຍັງຈັບບໍ່ໄດ້ຈັກໂຕມື້ວານນີ້. ໂຕນະບັກໃຫຍ່ອີ່ຫຼີ ສັງອັນນະ. ຈັບບໍ່ໄດ້. ຈັບໃຜກໍ ຈັບຄົນສອນ. ບໍ່ວ່າບໍ່ອອກ. ຈັບຜູ້ສອນ. ວ້າວ. ທາງນັ້ນກໍກຳລັງມາພີ່ນ້ອງ ເພິ່ນກໍຊິມາຈອດຢູ່ທ່ານີ້ແຫຼະ ນີ້ນະ. ເບິ່ງດູ ມັນເຮັດອັນໜ່ວຍຫຼາຍ ໜ່ວຍຫຼາຍຢູ່. ຕຶກແຫຊຸມ ໄປເປັນຊຸມມາເປັນຊຸມ ໝົດລະເດ້ຄົນຫານີ້ ຄ່ຳລະ ເຂົາເຈົ້າເມືອ 4-5 ໂມງແລງແລ້ວກໍຂຶ້ນເມືອແລ້ວພີ່ນ້ອງ. ແຕ່ວ່າຕອນທີ່ມານະ ກໍຄົນມາຄົນເມືອ ຄົນເມືອ ເອີຍ ບໍ່ແມ່ນ ບໍ່ແມ່ນຄົນມາ ຄົນທະຍອຍເມືອຫັ້ນນະ ເພາະວ່າເຂົາຫາແຕ່ຍາມມັນແດດແຮງໆເດ້. ເມືອແຫຼະ ອັນນີ້ກໍເມືອແຫຼະ ນີ້ລາວກໍເມືອແຫຼະ. ສ່ວນໃນໜອງເຮົານີ້ກໍຍັງໄດ້ນອນເຝົ້າອີກມື້ແລງພີ່ນ້ອງ ເພາະວ່າປາຍັງບໍ່ເບິດ ມັນເປັນຂີ້ຕົມຫຼາຍນະພີ່ນ້ອງ ຂີ້ຕົມແຮງໆ ເອົາຍັງບໍ່ໄດ້ເບິດ. ມັນມີຂຸມທີ່ເຮົາຂຸດໄວ້ເດ້ ບ່ອນເລິກໆຫັ້ນນະ ໃຫ້ມັນສົ້ນ ແລ້ວກະທິບລົງໄປແລ້ວທິບຫາພູ ມັນຈັບບໍ່ເຖິງນະ ຄືເຮົາຊິເອົາໂຕເຮົາລົງໄປເລິກໆ ມັນເອົາລົງບໍ່ໄດ້ ມັນພູ ຄົນນະພູ. ລາວເອົາອັນນັ້ນມາ ສະຫຼາດຂະໜາດເລີຍພີ່ນ້ອງ ເອົາຊາມມາໃຫ້ມັນລອຍ ແລ້ວກໍເອົາກະຕ່າຕັ້ງໃສ່ເວລາສອນຫັ້ນນະ ຫຼືບໍ່ກໍເອົາຊາມມາ ເວລາເຮົາໄດ້ມາແລ້ວເຮົາກໍຖອກໃສ່ຊາມ ແລ້ວກໍເລືອກໃສ່ກະຕ່າຈັ່ງຊີ້ນະ. ເອີ ຄັກ ເຈົ້າກໍມາທຸກມື້ອີ່ຫຼີເນາະ ບໍ່ ເພິ່ນບໍ່ໄດ້ຍິນຊ້ຳ. ມື້ວານນີ້ເຂົາເຈົ້າກໍມາ ມື້ນີ້ກໍມາອີກ. ເພິ່ນຫາກະສາມເຂົ້າແລ້ວ ເຂົ້າຍັງບໍ່ທັນໃຫຍ່ກໍສາມແລ້ວເນາະ. ສາມໄວແທ້ ເອົາກ້າໃຫຍ່ມາດຳໃສ່ກັນເລີຍ. ປ້າເນາະ ອ້າຍດຸ ອ້າຍລອຍ ປີນີ້ມັນຊິບໍ່ຮອດ 300 ພຸ້ນບໍ່ນີ້? ໜ້າຈະຮອດຢູ່ເດ້ ວ່າ ບໍ່ ຄັນນາເຮົາຮອດ 90 ເຈົ້ານີ້ກະຕ້ອງລະດັບ 300 ພຸ້ນແຫຼະ 300 ປາຍພຸ້ນແຫຼະ. ເອີ ຂາຍເຮົາຊະ ອ້າຍລອຍ. ເບິ່ງກະຄືຊິບໍ່ຂາຍດອກ ທ່ຽວມານາຄູ່ມື້. ໝົດທົ່ງນີ້ມີແຕ່ລາວນີ້ລະດຸກວ່າໝູ່ຫຍັງວະ. ເປັນໝູ່ເປັນກອງກັນ. ໄກ່ພີ່ໄກ່ນ້ອງມັນກໍມ່ວນ ຫຼາຍຜູ້ຫຼາຍຄົນ ເນາະ. ເອີ ໃຜກໍບໍ່ເຈົ້າຢູ່ຜູ້ດຽວບໍ່ມ່ວນໃດ. ເຫັນບໍ່ປີນີ້ອ້າຍ ເອີ ເຕັມໆ ຫັ້ນແຫຼະ ໄດ້ຈັ່ງວ່າເຂົາຄືບໍ່ໄດ້ມາບໍ່ປີນີ້ຫາ ເປັນແນວໃດ ມາມື້ໃດກໍບໍ່ເຫັນບໍ່ ອ້າຍລອຍ. ໃສ ຫັ້ນແຫຼະ ໜ້າເຂົາບໍ່ຕຸ້ຍນີ້. ມື້ວານນີ້ລາວກໍມາ ມາບໍ່? ເອີ ມື້ນີ້ ເອົ້າ ເຮົາກໍມາ ເຂົາກໍຄອນມື້ອື່ນເຂົາມາ. ເອີ ເອີ ເພາະວ່າໜ້າເຂົາເຈົ້າມັນພຽງ ຄືໝູ່ເຈົ້ານະ ຈົບອາທິດໜຶ່ງຈັ່ງອັນນັ້ນ. ລາວອັນສອມສາມແລ້ວແລ້ວເດ້. ປ້າ ດຳຖີ່ເລີຍເນາະ. ມື້ແລກ ເອົ້າ ດຳໃສ່ໃໝ່ເລີຍບໍ່ນີ້ ອ້າຍລອຍ? ບໍ່ໄດ້ສາມບໍ່ນີ້? ເພາະວ່າຊິໄລ່ນ້ຳໃຫ້ຈຸນີ້ເຕີບໂຕໄວເດ້ ຈຸນີ້ມັນຊິເຕີບໂຕບໍ່ໄດ້ເດ້ ມັນຊິຕາຍເດ້ ຄັນເຮົາໄລ່ຂຶ້ນ. ເອີ ຊິໃຫ້ລ້ຽງເຂົ້າຊຸມນັ້ນເດ້ ຊຸມທິດຕົວປານເດ້ນະ. ມັນຕ້ອງໄດ້ແປງໃໝ່ແລ້ວນະເນາະ ປີນີ້ເນາະ. ເອີ ເກັບກ່ຽວກ່ອນຈັ່ງຊິແປງໃໝ່. ບໍ່ແນ່ປີ້ງກັນ. ວ້າຍ ຫາເດ້ ນີ້ແຫຼະເຮົາຈຶ່ງວ່າ ປີ້ງກັນນະ. ມື້ນັ້ນເຫັນໂຕບັກໃຫຍ່ໆນີ້ ກວດເບິ່ງກ່ອນນະ ມັນຫຼາຍ ໃສ່ສົ່ງຟິດໆ. ເອີ ຢ່າມັນໃຫ້ມັນກິນແດ່ ແມ່ຂະຫຍາຈັ່ງໜີໄປນຳນີ້. ເອີ ແນວນັ້ນເນາະ. ເຫັນບໍ່ເຂົາດູດເນາະ. ເອີ ເຂົາ ທົ່ງນາບ້ານເຮົາດູພີ່ນ້ອງ. ໃຜມາຊ່ອຍເຈົ້າ? ໃຜ? ໃຜຊັ້ນ? ອັນນັ້ນ ເຂົ້າງາມອີ່ຫຼີ. ເມຍຂ້ອຍ. ອ້າວ ແມ່ນບໍ່? ເອີ ເບິ່ງຄືວ່າບໍ່ຄືຊະດອກ. ຜູ້ສາວບ້ານໂຄກ. ເອີ ອັນໜ້າຕາຈົນບໍ່ຈື່ເມຍເພິ່ນ. ເອີ ບໍ່ຄືເລີຍເນາະ. ເຄີຍເຫັນແຕ່ນຸ່ງຊຸດສາວຄູ ມື້ນີ້ເພາະວ່າມາໃສ່ຊຸດດຳນາ ຈະບໍ່ຈື່. ໂອ້ຍ ເພິ່ນດຳ ເພິ່ນຕິດໃຈເດ້ ບໍ່ໄດ້ຢາກຄືນເດ້. ເອີ ໂອ້ ນີ້ ກະມ່ວນຕົວະ. ຫວ່ານກາດຳເພິ່ນກໍໃຫ້ ໂອ້ຍ ປະມານດຸວ່າ ຫວ່ານຄັກມັນກໍໄດ້ຄືກັນ ມັນກໍງາມ. ເດ້ຫັ້ນ ອັນນີ້ກໍນອນ ງາມເດ້ນີ້ ຫວ່ານນີ້. ຮະ? ຄັນມັນພຽງ ໂອ້ຍ ຫວ່ານນີ້ ເນາະ. ເຫັນບໍ່ ຕົວນັ້ນງາມ. ຕົວນັ້ນງາມຄັກອີ່ຫຼີ ຂຶ້ນຄັກອີ່ຫຼີ. ຕົວນີ້ລັດນີ້ຊິເອົານ້ຳເຂົ້າມື້ອື່ນ. ເອີ ຫັ້ນເລີຍ ທາງນັ້ນມັນຍັງແຫ້ງ ແລ້ວ ຕົວນັ້ນເດ້ມັນແຫ້ງ ລ້ຽງທຳມະຊາດ. ເຫັນບໍ່ ຈັ່ງໃຫ້ນ້ອງມາປານ. ເອີ ພຸ້ນເດ້ ທາງນັ້ນກະກຳລັງຂຶ້ນເນາະ. ຈະແມ່ນມ່ວນເນາະ ທົ່ງບ້ານເຮົາເນາະ. ຢູ່ທາງລົງອີ່ຫຼີ ຄົນຂຶ້ນທາງນີ້. ຈັບມື້ໃດເດີ ສຽມ ນີ້ວະ ນີ້ໃສສຽມ ສຽມຕາດົນ ໄປປະຢູ່ຫັ້ນຄືເກົ່າຫັ້ນນະ. ປ້ານີ້ເນາະ ຈັກມັນຊິປົບໄປຢູ່ທາງໃດເນາະ. ແຖວນີ້ກໍຄົນສັ່ນເອົາເບິດນີ້. ແມ່ນ ຢູ່ແຖວນັ້ນແຫຼະ ມັນບໍ່ໄດ້ອອກເດ້ນະ. ຮະ? ເອົາຢູ່ ວ່າມັນ ເຂົາເອົານີ້ ມັນຢູ່ໃນນີ້ບໍ່ ມັນອອກ ມັນບອກ ບໍ່ຈັກເຂົາເອົານະ. ເຂົາເຮັດຈັ່ງໃດ ເຂົາໃສ່ມອງແລ້ວເຂົາໄລ່ ກ່ຽວໄປກ່ຽວມາກັບຄືນໃນຫັ້ນເດ້. ສະຫຼາມຫຼາຍອີ່ຫຼີ ເຮົາກໍລືມຊະຕອນລົດອັນນັ້ນ ບໍ່ໃຫ້ເຂົາແກ່ລົງໃຫ້ຫຼາຍໆ. ບໍ່ອອກບໍ່? ອອກເດ້ ຫວ່ານເຂົາກໍຄ່ອຍໆຕົວລຸ່ມນີ້ແຫຼະ. ມັນເປັນຫຍັງເນາະ ມັນບໍ່ພຽງບໍ່? ມັນພຽງຢູ່ ແຕ່ວ່າດິນມັນເຢັນ. ດິນມັນເຢັນແນວໃດ? ດິນມັນເຢັນແລ້ວ ແບບເຂົາຫວ່ານແລ້ວເຂົາປະໃຫ້ມັນແຫ້ງກ່ອນນະ. ຄັນອາບນ້ຳເຂົາກໍຄືຊິອັນນັ້ນນະ. ເບິ່ງເພິ່ນດຳນາຖີໆ ພີ່ນ້ອງ. ໂອ້ ຄັກເລີຍໄດ໋ ບັນຍາກາດທົ່ງໄຮ່ທົ່ງນານະພີ່ນ້ອງ. ມັນແບບວ່າ ມັນຄືຈັ່ງໃດນີ້ ມີແຕ່ຄົນມາຫາປາຫັ້ນນະ ທາງເຮົາຢູ່ເປັນທາງຜ່ານຫັ້ນນະ ພໍດີມ່ວນ. ເວົ້າພື້ນຄົນຫາປາຍັງບໍ່ໄດ້ໝົດເດ້ພີ່ນ້ອງ. ນີ້ຢູ່ນີ້ ນີ້ຍັງຜູ້ໜຶ່ງ ນີ້ຫາປາ ທາງນັ້ນກໍຍັງ ທາງພຸ້ນກໍຍັງ. ໂອ້ ດີໂດຍເມືອແຫຼະ ກັບມາ ທິບກະຊິເມືອກັນ ກໍເລີຍລືມໃຫ້ພີ່ນ້ອງເບິ່ງປາຊ້ຳເນາະ. ເຂົາເອົາເມືອແຫຼະ ລົດຄັນນະເຂົາເມືອແລ້ວ ບໍ່ເຫັນຊ້ຳ. ທິບກໍກຳລັງຊິເມືອ ລົງມາງົມປາບໍ່ທັນໄດ້ລົງຊ້ຳພີ່ນ້ອງ. ເປັນຈຸກໆທ້ອງຈັ່ງໃດບຸ ຄືແບບກະເພາະຢາກຂຶ້ນນີ້. ມື້ເຊົ້ານີ້ກິນເຂົ້າແລ້ວບໍ່? ກິນເຂົ້າໜ້ອຍໜຶ່ງ ຕອນທ່ຽງມາກິນຢູ່ພີ້ ແຕ່ວ່າກິນແຮມເບີເກີໄດ້ກ່ອນອັນນັ້ນ ມັນຈຸກອີ່ຫຍັງກໍບໍ່ຮູ້. ຕອນນີ້ກໍຊິເດີນທາງກັບບ້ານກ່ອນພີ່ນ້ອງ. ສຳລັບຄລິບນີ້ທິບກໍຊິຈົບໄວ້ພຽງເທົ່ານີ້ເດີ. ຜູ້ ຍັງບໍ່ໄດ້ນອນເດ້ ມື້ແລງນີ້ແຫຼະຊິໄດ້ນອນ. ມື້ຄືນນີ້ບໍ່ໄດ້ນອນໝົດຄືນເລີຍ ຕາຕູບ. ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ ສະບາຍດີ.